ະບາຍດີ ສະບາຍດີ ອ້າຍດອນ. ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຫັນກັນຫຼາຍເດືອນແລ້ວເນາະ ຍັງຫຼໍ່ຄືເກົ່າ. ຕອນນີ້ເກືອບຮອດວັງກວ້າງແລ້ວ ບັນຍາກາດຕອນແລງໆກໍງາມເລີຍພີ່ນ້ອງເອີຍນີ້ນະ ບໍ່ໄດ້ເຫັນ ບໍ່ໄດ້ສຳຜັດບັນຍາກາດແບບນີ້ຫຼາຍເດືອນແລ້ວ. ມາເດີກິນເຂົ້າພີ່ນ້ອງ. ບໍ່ເດືອນ ຊ່ວງນີ້ກະໜາວ ເພິ່ນວ່າອາກາດປ່ຽນ ເພິ່ນກໍເລີຍອອກປ່າບໍ່ໄດ້. ພັນໄມ້ພັດ ອອກລູກໂພດຈົນບໍ່ໝານ. ໂອ້. ສະບາຍດີພີ່ນ້ອງ ສະບາຍດີຍາມແລງ. ມື້ນີ້ກະເຂົ້າປ່າຕອນແລງໆເລີຍ ຈົນ 4 ໂມງປາຍແລ້ວເດ້ ຮອດກຸງລີຈັກໜ້ອຍກະເລີ່ມຄ່ຳແລ້ວ. ມື້ນີ້ມາກັບທີມງານມາແຕ່ໄກແດ່ ມາແຕ່ອັດສະພອນພຸ້ນ. ສະບາຍດີບໍ່ເດືອນ. ສະບາຍດີ. ດົນແລ້ວບໍ່ ບໍ່ໄດ້ເຂົ້າປ່ານີ້? ເກືອບ 2 ເດືອນແລ້ວ. ອາກາດໜາວ ບໍ່ປະລູກບໍ່ປະເມຍດຽວນີ້ເນາະ. ໂອ້ຍ ໂອ້ ຕາຍແລ້ວ. ກໍນີ້ແຫຼະ ຄົນໄດ້ລູກໄດ້ເມຍ ປະເມຍບໍ່ໄດ້ ຢູ່ແຕ່ກັບລູກກັບເມຍເລີຍ. ບໍ່ມີໂທລະສັບແລ້ວພີ່ນ້ອງເອີຍ ຝາກຄວາມຄິດຮອດ ໂທລະສັບສັນຍານບໍ່ຂຶ້ນແລ້ວ ຕັ້ງແຕ່ໄປຫາຜ່ານຟ້າ ໂທລະສັບເພແລ້ວບໍ່ໄດ້ເຮັດຄລິບເລີຍ. ແມ່ນ. ລົງຄລິບບໍ່ໄດ້ ລົງຄລິບບໍ່ໄດ້. ໂທລະສັບເປັນຫຍັງ? ຍາດໂທລະສັບກັບທ້າວພິມຕະຫຼອດ. ອັນນີ້ທາງເປັນບ້ານນະ ທາງຂີ່ລົດໄຖ ຂີ່ລົດໄຖກັບລູກ. ຕາເວັນ 3-4 ໂມງປາຍແລ້ວ ຂີ່ລົດຫົວໜ້າດອນມານີ້. ບໍ່ຮູ້ວ່າຊິມານຫຼືບໍ່ມານພີ່ນ້ອງ ມາເຈີກັບລົມ ລົມແຮງອີ່ຫຼີຢູ່ບ້ານ. ເອົາທັງເປ້ ເອົາທັງເຕັນມາຮອບນີ້ ເພາະລົມແຮງ. ເຮົາຈະໄດ້ກະພຸ້ນແຫຼະ ຕາມໄປເບິ່ງໃນຮອບນີ້ ຊິມານຫຼືບໍ່ມານ ລົງເປັນລິດຄືເກົ່າ. ມີຈັກຢູ່ ເອົາເຮືອລຳນັ້ນແຫຼະໄປ ນ້ຳກໍລົງ ບົກລົງແລ້ວນັ້ນ. ຕອນນີ້ມາຮອດບ້ານແກ້ງລີນແລ້ວ ກໍຄືເຮົາຊິເອົາເຮືອອ້າຍຕິແຫຼະ ເອົາເຮືອຕົວໃຫຍ່ສຸດ ໂຕໄປຫາສົບມື້ນັ້ນ ຄົ້ນຫາສົບມື້ນັ້ນໄປ. ໂອ້ ເຮືອໃຫຍ່ທີ່ສຸດເລີຍ ຮັບນ້ຳໜັກໄດ້ຫຼາຍໂຕນຢູ່ດອກ. ໄປພຸ້ນ ຄ່ອຍໆ ມາພີ້. ໂອ້ ເຮືອລຳໃຫຍ່ອີ່ຫຼີ ເຮືອນີ້ນະ. ອັນນັ້ນຄືຄົວໄປບ້ານເຮົາ ຄົວເຂົາເຈົ້າເຮັດໃໝ່. ພໍແລ້ວ ພໍແລ້ວ. ເມື່ອຍຂີ່ລົດມາຂີ່ເຮືອໄດ້ບັດນີ້. ມາ ມາ ລົງມາ. ສະບາຍດີ ໂອ້ຍ ພັນໄມ. ສະບາຍດີ ສະບາຍດີ ອ້າຍດອນ. ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຫັນກັນຫຼາຍເດືອນແລ້ວເນາະ ຍັງຫຼໍ່ຄືເກົ່າ. ຫຼໍ່ບໍ່? ເອົາໄປ ມີເງິນໃຫ້ໄດ້ ຄັນວ່າຫຼໍ່ໄດ້. ຄວາມໝາຍແບບວ່າ ດຽວນີ້ກໍຍັງເຈົ້າຊູ້ຢູ່ບໍ່? ຮະ? ຜູ້ໃດກໍຫົວໜ້າບໍ່? ເອີ. ບໍ່ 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 ບໍ່ປານໃດ. ເຊົາແລ້ວບໍ່? ເຊົາແລ້ວບໍ່ ຫຼືວ່າບໍ່ໄດ້ເຈົ້າຊູ້ມາແຕ່ໃດ? ບໍ່ປານໃດ. ບໍ່ໄດ້ເຈົ້າຊູ້ມາແຕ່ໃດ. ຢາກເຊື່ອແດ່ ບໍ່ຢາກເຊື່ອແດ່ເນາະ. ເອົາ ຄືມີກະປ໋ອງເບຍອີກນຳລົດ ບໍ່ແມ່ນພາກັນກິນເບຍບໍ່ ຈັ່ງຮອດຊ້ານີ້. ເອີ ໂອ້ ນັບແຕ່ເຊົ້າມາຮອດຄ່ຳເນາະ. ແວ່ໄປຕາມທາງ. ໂອ້ຍ ເອົາເດີ ເອົາເຄື່ອງເອົາຂອງກ່ອນ. ໂດຍ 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 ໂດຍ. ນຳພັນໄມ້ມາຮອບນີ້ນະ. ໂອ້ ບໍ່ແມ່ນໄປແວ່ຫາລູກຫຼານຕາມທາງບໍ່? ອັນບ່ອນໃດເພິ່ນກໍຊວນລູກຫຼານເພິ່ນຢູ່ຫັ້ນ. ໂອ້ ຄັກໆໆໆ. ເອົາ ເຄື່ອງສຳພາລະຫຼາຍຢ່າງນະພີ່ນ້ອງເອີຍ. ພໍດີຈັບຂຽດນີ້ ເອົາຂອງເອົາຫຍັງມານີ້. ຕອນນີ້ເອົາເຄື່ອງລົງຮຽບຮ້ອຍແລ້ວ ຊື້ນ້ຳມັນເພີ່ມອີກ 8 ລິດ. ໂອ້ ຄືອອກບໍ່ໄດ້ບັດນີ້ ນ້ຳລົງ. ນ້ຳມັນ 13 ລິດ ເອົາເຮືອໃຫຍ່ເລີຍ. ຄືມານແທ້ ພັນໄມ້ ວ່າຄືມານແຕ່ພີ້ແລ້ວເນາະ ມາຮອດແລ້ວກໍໄດ້ຜັກລາບເລີຍປົກໆນະ. ໂອ້ ຄົນມານ ແມ່ນນີ້ກໍໄດ້ບັງເລາະຕົວໜຶ່ງ. ນ້ຳລົງໄວອີ່ຫຼີ ລົງປະມານ 2-3 ແມັດພຸ້ນແຫຼະ. ງັດໃຫ້ມັນມາທາງນີ້ນະ. ຢ່າອອກໄດ້ແລ້ວ ຄົນເຄື່ອງຂຶ້ນ. ເອົາ ໃຊ້ເວລາປະມານ 30 ນາທີ ກວ່າຊິໄດ້. ບໍ່ແມ່ນທຳມະດາ ຂອງທຳມະດາຄືບໍ່ທຳມະດາ. ເອົາ ອັນນີ້ໄດ້ແກ່ນ ອັນນີ້ກໍເອົາໄປເນາະ. ເອົາໄປ ແມ່ນ ປະທາງນີ້ຢ້ານເຂົາຢືມ. ຕອນນີ້ກຽມອອກເດີນທາງເລີຍເດ້ພີ່ນ້ອງເອີຍ. ຫຼັງຈາກທີ່ເຮົາຂີ່ລົດມາໜ້ອຍໜຶ່ງ ເຮົາກະຂີ່ເຮືອຕໍ່ເດ້ບັດນີ້. ມື້ນີ້ໂຊເຟີເຮືອກັບບ່າວເດືອນບັດແລ້ວຊິປ່ຽນກັນ. ອັນນີ້ຄືຄວນ ລຳບາກ ລຳບາກແນວໃດ? ລຳບາກໂລດ ເຈົ້າມີແນວໂລດ. ເຈົ້າແລ້ວບໍ່ຊື້ເບຍໃຫ້ລາວນະ. ເຈົ້າມີແນວຄາໂລດວະ. ງາມເລີຍ ຈະກົວນີ້ ບໍ່ເຄີຍຖ່າຍແຖວນີ້ຈັກເທື່ອ. ຊາວບ້ານກະໃສ່ເບັດໃສ່ມອງແຖວນີ້. ໂອ້ ບ່ອນນັ່ງກະຄັກອີ່ຫຼີ. ພີ່ນ້ອງເອີຍ ບໍ່ຮູ້ວ່າໄປຮອດພຸ້ນປະມານຈັກໂມງ ແຕ່ຄິດວ່າຄ່ຳນະ ເພາະວ່າໃຊ້ເວລາຢູ່ປະມານ 2 ຊົ່ວໂມງ ປະມານນີ້ແຫຼະ. ໂອ້ ສຽງຄັກເນາະ. ປາແກ້ວຂຶ້ນນີ້ນະ ປາແກ້ວໄດ້ຂຶ້ນນີ້. ປາແກ້ວວ່ານີ້ນະ. ທາງໜ້ານີ້ເປັນເຊໃຫຍ່ ເຊລະນອງ ອັນນີ້ຄືເຊສະມູນ ໄລ່ໃສ່ເຊລະນອງ ໄລ່ໄປກັນເລີຍ. ອອກຈາກບ້ານຈັກໂມງ? ອອກຈາກບ້ານປະມານ 11 ໂມງ. 11 ໂມງ ໂອ້ ກໍຖືວ່າໄວຢູ່ເນາະ. 11 ໂມງໄດ໋. ແຕ່ຄັນໄວລຸ້ນຂັບນະບໍ່ໄດ້ຮອດໄດ໋ ໄວລຸ້ນຂັບເດ້. ແມ່ນ ປະມານ 2 ຊົ່ວໂມງປາຍ. ອັນນີ້ເຮັດແນວໃດແບບຜູ້ເຖົ້າແດ່ເນາະ ຜົມຈົນງອກເລີຍນະ. ໂອ້ ຂັບມາແລ້ວຕ້ອງໄດ້ແວ່ມານຳທາງ ໃຈມັນເຕັ້ນ ມັນ ໂອ້ ແລ້ວຂັບໄວບໍ່ໄດ້ນະ. ເພາະ ໄອ້ດອນໄດ້ຈັກໂຕແລ້ວປີນີ້? ຮະ? ໄດ້ສີຂາຈັກໂຕແລ້ວປີນີ້? ສີ່ບໍ່ ສີ່ໂຕບໍ່? ສີ່ໂຕນີ້ ສີຂາຫຍັງ? ສີຂາຢູ່ໃນບ້ານຫຼືຢູ່ປ່າ? ຢູ່ປ່າແຫຼະ. ໂອ້ຍ ສີຂາມັນມີຫຼາຍສີຂາເດ້ດຽວນີ້. ບໍ່ ຢອກກັນຢູ່ດອກ. ຢູ່ບ້ານມີແຕ່ສອງຂາ. ໂອ້ເນາະ ມີແຕ່ໂຕດຳ ແລະ ໂຕແດງ ສີ່ໂຕນະ. ມັນມີໂຕດຳ ໂຕແດງໂຕໜຶ່ງ ຫ້າໂຕ. ເອີ ຫ້າໂຕແລ້ວເນາະ. ນຳແຫ້ວບໍ່ ຫຼືຍິງເອົາ? ຖືກແຫ້ວ. ເອີ ແບບຍິງເອົາ ຍິງເອົາກະໄດ້ໂຕໜຶ່ງ. ສ່ວນຫຼາຍມີແຕ່ແຫ້ວທັງນັ້ນເນາະ. ທາງນີ້ບໍ່ມີໃຜເຮັດໃດ. ມັນຖືກແຫ້ວແລ້ວກະບໍ່ໄດ້ໄປຫາຍິງ ແລ້ວກະເລີຍໄດ້ແຕ່ນຳແຫ້ວເລີຍ. ໂອ້ ມັນຖືກແລ້ວກະກັບ ມັນຖືກແລ້ວກະກັບ ແບບນີ້ນະ. ຢາກໄປ ຢາກໄປຕອນນັ້ນນັ້ນ ມັນພັດເບິ່ງທາງ ພັດທາງເຂົ້າໄປພຸ້ນມັນຍາກ. ເອີ ຢ້ານລົດຈັກໄປກະ ແຕ່ພີ້ແລ້ວຂີ້ຄ້ານຂັບໄປຜູ້ດຽວ. ໄປໄດ້ງ່າຍຢູ່ ລົດໃຫຍ່ໄປຮອດເລີຍ. ເອີ ດຽວນີ້ສະບາຍ. ເອີ ສະບາຍ. ໂອເຄ ໂອເຄ ວັນແລກຊິໄປຫາ. ເວົ້າຫຼາຍເທື່ອວ່າຢາກໄປຫາ. ເມື່ອຈະໄປຮອບກ່ອນ ຊິໄປຮອບກ່ອນນະ ພໍດີຂຶ້ນທາງບາລານມື້ນະຮະ. ແມ່ນໆໆ. ໂອ້ ຕອນນັ້ນກະ ອັນພັນທາເພິ່ນບໍ່ພ້ອມແດ່. ເອີ ບຸນບ້ານເດ້ ເພິ່ນບໍ່ຢາກໄປປານໃດ ກະເລີຍວ່າພາກັນກັບມາກ່ອນ. ເອີ ບຸນບ້ານລາວ ລາວກະບໍ່ຢາກອອກຈາກບ້ານແລ້ວ. ໄປໃໝ່ ໄປໃໝ່. ແມ່ນ ໂດຍໆ ຊິໄປໃໝ່. ຢູ່ໄປຮອບນີ້ ດຽວນີ້ກະ ໂດຍໆ. ມັນຫາກິນ. ພັນໃໝ່ເດ້ ບັດກັບໄປໄດ້ວິຊານຳເຂົາຢູ່ບໍ່? ໄດ້ຈັກໂຕ? ຮະ? ເຈົ້ານະໄດ້ຢູ່ບໍ່ສີຂານະ? ເອົາໄດ້ ໄດ້ ເອີ ກະລອກ. ເຈົ້ານະສອງຂາກະປະມານ ສີ່ຂາກະປະມານເນາະ. ກະລອກ ກະລອກ. ສີ່ຂາຄືກັນ. ສີ່ຂາຄືກັນ. ໂອ້ ກະລອກໄດ໋. ເບິ່ງທາງນີ້ລົມບໍ່ຄ່ອຍແຮງປານໃດ ແຕ່ວ່າຢູ່ພຸ້ນນະລົມແຮງນະ ປານຮອດໃຕ້ ທາງໜ້າພຸ້ນລົມແຮງໆ ແຕ່ລະເທື່ອນະ ເພາະວ່າແຖວນັ້ນມັນກວ້າງ ແຖວນີ້ມັນແຄບ. ທາງນີ້ລົມເລີ່ມແຮງ ແຕ່ວ່າໂຕນີ້ຍັງບໍ່ແມ່ນບັງກວ້າງ ຍັງບໍ່ທັນຮອດທ່າບ້ານຊ້ຳ. ແກະອອກແລ້ວທາງໜ້ານີ້ ເພາະວ່າມັນບັງໄວ້ນະ ບໍ່ເດືອນຕຳໄມ້ກີ້ນີ້ນະ. ລົມເລີ່ມແຮງ ເລີ່ມແຮງ. ອັນນີ້ຄືປ່າສະຫງວນທີ່ບໍ່ເຮງເຄີຍຂຶ້ນ ດຽວນີ້ຂຶ້ນບໍ່ໄດ້ແລ້ວ ເຂົາເຈົ້າບໍ່ໃຫ້ຂຶ້ນ. ຕອນນີ້ເກືອບຮອດວັງກວ້າງແລ້ວ. ບັນຍາກາດຕອນແລງໆກະງາມດີພີ່ນ້ອງເອີຍນີ້ນະ. ບໍ່ໄດ້ເຫັນ ບໍ່ໄດ້ສຳຜັດບັນຍາກາດແບບນີ້ຫຼາຍເດືອນແລ້ວ. ເພາະເຮົາມາຊ່ວງນັ້ນກະລົມແຮງອີ່ຫຼີແຫຼະ ມັນບໍ່ຄ່ອຍເຫັນບັນຍາກາດແບບນີ້. ແຕ່ວ່າເຮົາມາທຽບເບິ່ງນັ້ນ ຄືມື້ເຊົ້ານີ້ ຫວ່າງເວັນນີ້ນັ້ນ ລົມແຮງ ຕອນນີ້ກະຖືວ່າທຳມະດາ ຖ້າທຽບກັບມື້ເຊົ້ານີ້ນະ. ພູນີ້ກະດົນແລ້ວບໍ່ໄດ້ຂຶ້ນ ໜ້າຈະເຂົ້າເດືອນປາຍ 2 ເດືອນແລ້ວບໍ່ໄດ້ຂຶ້ນໄປນະ. ຂຶ້ນໄປຕັ້ງແຕ່ໄດ້ໝູປ່າກັບໄມ້ເຄີຍ. ໂດຍ ແຖວບ່ອນເຮົາຊິໄປແຖວພຸ້ນກໍມີ. ງາມອີ່ຫຼີ. ແຖວນີ້ຄືວັງກວ້າງ ວັງນັ້ນກະຕອນບໍ່ເບື່ອຍເກີດເຫດເຮືອລົ້ມແຖວນີ້ແຫຼະ. ເຮືອໃຫຍ່ກະໄຄແນ່ ເຮືອນ້ອຍນີ້ ໂອ້ຍ ບໍ່ກ້າສ່ຽງ. ໂອ້ ແຖວນີ້ລົມແຮງອີ່ຫຼີນີ້. ໂອ້ ລົມແຮງອີ່ຫຼີ ເຮືອນ້ອຍນີ້ຄວ່ຳແລ້ວບາດນີ້ນະ. ໂອ້ ມັນແຮງຢູ່ນີ້ ມັນແຮງນະ. ຕອນນີ້ກຳລັງຂີ່ເຮືອໄປເລື້ອຍໆ ຍັງບໍ່ທັນຮອດຈຸດໝາຍປາຍທາງເຮົາ ອີກປະມານ 20 ກວ່ານາທີກໍຮອດແລ້ວ. ໄປກາງຄືນມັນຍາກແດ່ ເຮືອນ້ອຍ ມັນຍາກເລື່ອງຕົ້ນໄມ້ແຫຼະ ຕ້ອງເບິ່ງລະອຽດ ຄັນບໍ່ກໍໄປຕຳໄມ້ທົ່ວທີບ. ແຕ່ວ່າຂໍ້ດີກໍຄືລົມແຮງກໍບໍ່ຢ້ານ. ຕອນນີ້ໃກ້ຊິຮອດແລ້ວ ກຳລັງຫາບ່ອນນອນ ເພາະວ່ານ້ຳມັນລົງຈາກມື້ກ່ອນນະ ລົງປະມານ 2-3 ແມັດ. ນ້ຳຂຶ້ນນີ້ຕັ້ງແຕ່ເດືອນ 5 ເຂົາເຈົ້າເກັບນ້ຳໄວ້ຈົນຮອດເດືອນ 11 ເຂົາຫາກະປ່ອຍໄດ້ 3-4 ມື້ແລ້ວນີ້ ນ້ຳລົງໜ້ອຍໜຶ່ງ ກະຄືຊິໄປຫານອນແຖວພຸ້ນແຫຼະ ແຖວຈອມຫ້ວຍແຖວພຸ້ນແຫຼະ ມັນຈັ່ງລົມບໍ່ແຮງປານໃດ. ທຳອິດວ່າຊິບໍ່ມາແລ້ວ ບໍ່ໄດ້ອອກປ່າແລ້ວມື້ນີ້ ເພາະລົມມັນແຮງ ຢ້ານນັ້ນບໍ່ມີເຮືອໃຫຍ່ນະ ກໍເລີຍໄດ້ເຮືອໃຫຍ່ ກໍເລີຍພາກັນອອກມາ. ຍັງບໍ່ຮູ້ວ່າຊິກິນຫຍັງ ມີແຕ່ຫາກິນປູກິນປາກິນຂຽດນີ້ແຫຼະ. ເຂົ້າມາຮອດຈອມຫ້ວຍແລ້ວ. ນອນໝ່ອງເກົ່າ ຫຼືນອນອັນນີ້ ຫຼືໄປນອນຢູ່ຫ້ວຍ? ໂອເຄ ນອນໝ່ອງເກົ່າ ໝ່ອງເກົ່າ. ມາພີ້ ເດີນມາພີ້ ມາພີ້. ໂອ້ໂຫ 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 ໂອ້ຍ ບໍ່ມີໄມ້. ມາຮອດແລ້ວກະພັນໄມ້ກະມັດເປ້ແລ້ວເນາະ ຢ້ານແຕ່ບໍ່ໄດ້ນອນ ພັນໄມ້ນີ້ບໍ່ໄດ້ແລ້ວນີ້. ອັນນີ້ກໍພາກັນດັງໄຟນີ້ ໄດ້ຍິນສຽງຂຽດ ໄດ້ຈັບຂຽດເນາະ ພໍໄດ້ແກງເນາະ. ໄປເບິ່ງ ຫາຈັບຂຽດກ່ອນ ຈັກຊິໝານຫຼືບໍ່. ມາຕອນນັ້ນກັບອ້າຍດອງມາ ບໍ່ແມ່ນ ອ້າຍດອນມາຕອນນັ້ນກໍໝານເດ້ນີ້ ນອນເທົ່ານີ້ລະໄດ້ອັນບັງຫຼົວຕອນນັ້ນນະ. ເອີ ແມ່ນລະ ກັບອ້າຍເຕີງຕອນນັ້ນນະ. ອ້າຍເຕີງໄປທາງໃດແລ້ວດຽວນີ້? ອ້າຍເຕີງບໍ່ແມ່ນມີເມຍນ້ອຍບໍ່? ລາວບໍ່ໄດ້ມາທາງນີ້ເລີຍບໍ່? ບໍ່ເຫັນໃດດຽວນີ້ນະ. ເວົ້າຊື່ໆ ຫາກບໍ່ໄດ້ມາ. ວ່າຊິມາກໍບໍ່ມາ. ແມ່ນ ເບິ່ງ ຫາຈັບຂຽດກ່ອນ. ຕອນນີ້ຈັບຂຽດໄດ້ປະມານ 10 ກວ່າໂຕແລ້ວ. ກະປູໂຕດຽວ ກະປູນ້ອຍ ພໍໄດ້ແກງກິນແລ້ວນີ້ນະ. ມັນຂຽດບໍ່ຫຼາຍ ເຫັນກັບໂດດໄປກ່ອນ ຈັບຍາກ. ຄັນຂຽດຫຼາຍນີ້ຈັບງ່າຍຢູ່ ກັບເທື່ອນີ້ມັນເປັນແບບມີແຕ່ຫີນນະ ເປັນແລນເຂົາຊອກຫີນແລ້ວກໍແລ້ວ. ໄດ້ມາປະມານ 10 ກວ່າໂຕ ມາແກງກິນກ່ອນ ຢາກເຂົ້າ. ເຮັດເປັນເນາະ. ເບິດເທົ່ານີ້. ຂອງກິນກະໜໍ່ໄມ້ສົ້ມ ແກງກິນກ່ອນ ມາລິນໄມ້ ໄດ້ປະມານ 10 ກວ່າໂຕນີ້ແຫຼະ. ນີ້ກໍໂຕດິບ. ໄດ້ຂຽດມາແລ້ວກະໃສ່ແລ້ວບັດນີ້ ເຮັດຢູ່ຄົວກິນ ກິນເຂົ້າກ່ອນ ກິນເຂົ້າແລ້ວກະຊິແຍກຍ້າຍແບ່ງໄປຫາຢູ່ຫາກິນ. ຮຽບຮ້ອຍແລ້ວ 10 ກວ່າໂຕນີ້. ນີ້ຜັກເຮົາລ້າງໄວ້ ເຂົາປູໄດ້ຕົວດຽວ. ທີ່ຈິງມັນກະຫຼາຍຢູ່ນາຂຽດ ແຕ່ວ່າມັນຈັບຍາກ. ເນາະ 200,000 ບໍ່ໄດ້ວ່າ ໂອ້ຍ 200,000 ໂອ້ຍ ໂອ້ຍ ຕອນນີ້ 150,000 ວະ ມັນກະຝາກໄວ້ໃຫ້ ສົມລົບມື້ກີ້ເຂົາຢາກຂາຍຢູ່ ເຂົາເບີກໃຫ້ເບິດ. ແບບນີ້ເນາະ ຄັນເບີ 40 ແລ້ວໄດ້ເກືອບລ້ານ. 40 ແລ້ວນີ້. 40 41 ໄດ້ເກືອບລ້ານ. ຄົວໜ້ອຍໜຶ່ງ ແລ້ວກໍໃສ່ນ້ຳ. ສຸກຮຽບຮ້ອຍແລ້ວນີ້ ໃສ່ນ້ຳຫຼາຍໆນີ້ ພໍໄດ້ສົດ ສົດຮ້ອນໆ ອາກາດເຢັນໆ. ເງິນຂາຍມັນກະມາຊ່ອຍແຊວບໍ່? ແມ່ນ ບໍ່ຫຼາຍກໍໄດ້ຈັກ 10 ລ້ານ. ບໍ່ຊ່ອຍຫຼາຍກໍ ແມ່ນ. ແກງຂຽດ ຂຽດບັກນາວ. ໂອ້ ຂຽດບັກນາວພັນໄມ້ຍໍ ບໍ່ ເລີຍ ບໍ່ໄດ້ເອົາມາຂຽດບັກນາວ ຢ້ານຈະກິນບໍ່ໄດ້ ຖ້າບັດເມືອພຸ້ນແຫຼະ ຊິຈັບເອົາ. ນາວແຊບໄດ໋ແກງ. ແມ່ນ ຂົມໆເນາະ. ບາງຄົນນະກິນບໍ່ໄດ້ເດ້ ຄືຫຼານຊິງບຸນ ພັນໃໝ່ກິນບໍ່ໄດ້. ບໍ່ໄດ້ຜູ້ດຽວ ມັນກິນໝາກອັນນັ້ນ ເນາະ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ພັນໄມ້ກຽມໄປການບໍ່? ແມ່ນໆ ໄປການພັນເດືອນກ່ອນ. ໄປກັບພັນເດືອນສອງຄົນນີ້. ມາເດີກິນເຂົ້າພີ່ນ້ອງ. ບໍ່ເດືອນ ຊ່ວງນີ້ກະໜາວ ເພິ່ນວ່າອາກາດປ່ຽນ ເພິ່ນກໍເລີຍອອກປ່າບໍ່ໄດ້. ພັນໄມ້ພັດ ອອກລູກໂພດຈົນບໍ່ໝານ. ໂອ້ ໂອ້ ຄົມລຳ ເລີຍ. ເປັນຫົວໜ້າ ຫົວໜ້າໄປຜູ້ດຽວລະໝານໂລດ ພັນໄມ້ໄປບໍ່ໝານ. ໂອ້ ວ່າ ຈັກເປັນແນວໃດເນາະ. ລາວບໍ່ພາໄປຢາມແຫ້ວ? ພະຍາຍາມຢູ່ ຢາມ ບໍ່ຖືກ. ມື້ໜ້າກ່ອນ ບໍ່ຖືກແລ້ວ ຂ້ອຍຢາມຕອນເຊົ້າ ຈະໄປຢາມຕອນແລງ. ມື້ໜ້າວ່າຂ້ອຍຈະໄປແບບນີ້. ເປັນຈັ່ງໃດ? ໄປນອນລັດລາວຢູ່ແຄມລົດ ຂ້ອຍຮູ້ແຄມລາວຢູ່ໃສ. ນອນຖ້າລາວພຸ້ນໂລດ ໄປກ່ອນລາວນະ. ໃສ່ຊຸດບ່າວໄກ່ນະ. ໄປກ່ອນລາວໂລດ. ເອີ້ນນາພັນຊຽງມຽງໄດ້ນັ້ນນະ. ບ່າວໄກ່ເຂົາແບກໝູເຮົາມາຮອດບ່ອນແລ້ວ ເພິ່ນຈັ່ງມາຮອດໄດ້. ຄັກປານນັ້ນເນາະ. ສະແດງວ່າເພິ່ນສັນຍານດີອີ່ຫຼີເພິ່ນນະ. ຈັກຄວາມອີ່ຫຼີເນາະ. ຮູ້ໄດ້ວ່າເພິ່ນ ເຂົາເຈົ້າອັນໝານຢູ່ອັນພຸ້ນນະ ໄລ່ແລ້ວ ໄລ່ແລ້ວວ່າ ໄປນະວ່າ ຈັ່ງໃດກໍໄດ້ກິນວ່າ. ກິນພໍຮອງທ້ອງໄວ້ ສົດນ້ຳຄັກໆເລີຍນະ. ເອົາ ບໍ່ເດືອນ ກິນເອົາຕຸ້ຍໆແດ່ເດີ. ກິນເຂົ້າອີ່ມຮຽບຮ້ອຍ ຕອນນີ້ພາກັນນອນພັກຜ່ອນກ່ອນ ມີແຕ່ພັນໄມ້ພຸ້ນ ເພິ່ນກຳລັງອອກໄປກັບບ່າວເດືອນ. ສ່ວນເຮົາສາມຄົນແມ່ນພາກັນນອນກ່ອນ ນອນພັກຜ່ອນກ່ອນ ມື້ອື່ນພຸ້ນແຫຼະ ໄປຕອນເຊົ້າ. ດຽວນີ້ຂາດບໍ່ໄດ້ເລີຍເດ້ນີ້ ໄຟນີ້ ໜາວ. ອາກາດທາງບ້ານເຮົາຕອນເຊົ້າປະມານ 18 ອົງສາ. ນອນພັກຜ່ອນກ່ອນຄືນນີ້ພີ່ນ້ອງເອີຍ. ມີແຕ່ບ່າວເດືອນກັບພັນໄມ້ພຸ້ນແຫຼະ ເພິ່ນໄປຫາຢູ່ຫາກິນ. ຄັນຊິໝານນະບໍ່ໄດ້ຍາກ ສອງຄົນໄປກໍໄດ້ ແຕ່ວ່າຄັນບໍ່ໝານນີ້ ໄປເບິດທຸກຄົນກໍບໍ່ໝານ. ມາຮອບແລ້ວນີ້ ມານອນແຖວນີ້ແຫຼະ ກໍພໍໄດ້ກຸ້ມຢູ່ກຸ້ມກິນ. ແຕ່ນັ້ນບໍ່ຮຽງກໍບໍ່ໄດ້ເຂົ້າປ່າ ເພາະວ່າຫຼັງຈາກອອກຈາກພີ້ປຶບ ແລະ ຕາຂອງສາວມອນລາວກໍບໍ່ສະບາຍນະ ກໍລົງໄປຢ້ຽມເພິ່ນທາງພຸ້ນແດ່ ພໍດີຖືກຊ່ວງກ່ຽວເຂົ້າ ກ່ຽວເຂົ້າແລ້ວພັດນ້ຳຖ້ວມນາພີ່ນ້ອງເອີຍ. ເສຍດາຍເຂົ້ານະ ນ້ຳຖ້ວມເບິດເຂົ້າຢູ່ນານະ. ກະໄດ້ກໍບໍ່ຫຼາຍ ຄືທີ່ຄລິບຕອນນັ້ນບໍ່ຮຽງຖ່າຍໃຫ້ເບິ່ງ ແລ້ວເບິດແລ້ວແຫຼະ ບໍ່ຮຽງກໍບໍ່ໄດ້ຄ່ອຍຖ່າຍຄລິບຫັ້ນນະ ເພາະວ່າຢາກໄປປ່າມື້ນັ້ນມື້ນີ້ຢູ່ ພັດບໍ່ມີທີມງານໄປ. ສ່ວນບ່າວເດືອນ ບ່າວເດືອນກະມີແຕ່ວຽກນະ ຄືບໍ່ຮຽງກະມື້ວານນີ້ກໍໄປກົນມັນ ກັບຊ່ວງນີ້ນະ ຄົນເຈັບຄົນໄຂ້ຫຼາຍ. ມື້ວານນີ້ພາໄປກົນມັນຕອນເຊົ້າ ແລ້ວບັດແລ້ວ ແລ້ວກໍພາແມ່ດອງໄປກວດຢູ່ເຊໂປນ. ມີແຕ່ເຮັດບຸນຕະຫຼອດດຽວນີ້ນະ ພາຜູ້ນັ້ນ ພາຜູ້ນີ້ໄປກວດ ພາຜູ້ນັ້ນຜູ້ນີ້ລົງສະຫວັນນັ້ນ ບາງເທື່ອສົ່ງໄປໂຮງໝໍເຊໂປນ ສົ່ງໝໍເມືອງນອງ ບາງເທື່ອສົ່ງໂຮງໝໍແຂວງຢູ່ສະຫວັນພຸ້ນ. ມີແຕ່ພາເຂົາໄປຫັ້ນໄປນີ້ ກໍເລີຍບໍ່ໄດ້ຄ່ອຍໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ແລ້ວກະກົນມັນແດ່ຊ່ວງນີ້ ກັບກະກຽມງານແຕ່ງແດ່ ຫຼາຍຢ່າງ. ແລະມີ FC ຄົນໜຶ່ງເພິ່ນຖາມວ່າ ນ້ອງດາໄປໃສ ຄືບໍ່ເຫັນລົງຄລິບດົນແລ້ວນະ. ກະຂອບໃຈເພິ່ນຫຼາຍໆເດີ ທີ່ເພິ່ນຍັງຄິດຮອດຄິດເຖິງ ຍັງຖາມຫາ. ກະຊິບອກແນວນີ້ເລີຍ ນ້ອງດານັ້ນໂທລະສັບລາວເພຕັ້ງແຕ່ມື້ເຮົາມາປ່າກັບບ່າວເພັດ ອ້າຍຮັກບ່າວເພັດ ແລ້ວກະພັນໄມ້ ບໍ່ຮຽງນ້ອງດາຕອນນັ້ນ ໂທລະສັບນ້ອງດາເພແຕ່ຕອນນັ້ນ ແລ້ວກະຍັງລົງຄລິບບໍ່ໄດ້ຢູ່. ຄລິບທີ່ເພິ່ນຖ່າຍໄວ້ກະລົງບໍ່ໄດ້ນະ ໂທລະສັບມັນມີບັນຫາ ແລະບໍ່ເດືອນກະໂທລະສັບມີບັນຫາ ເພາະໂທລະສັບບໍ່ເດືອນນັ້ນ ແທ່ນບ່ອນໃສ່ຊິມນະມັນເສຍ ໃສ່ຊິມບໍ່ໄດ້ ກໍຄືລົງຄລິບບໍ່ໄດ້ຫັ້ນນະ. ອາໄສເອົາໂທລະສັບເມຍຂອງລາວນັ້ນມາເຮັດເປັນໄວຟາຍ ຈຶ່ງລົງຄລິບໄດ້. ກໍເລີຍດຽວນີ້ນັ້ນຫຼາຍຢ່າງພີ່ນ້ອງເອີຍ ຢາກເຂົ້າປ່າກະລົມແຮງແດ່ ບໍ່ມີທີມງານແດ່ ຄາວຽກແດ່ ແລະບໍ່ເດືອນນ້ອງດາຄືກັນ ໂທລະສັບເພສອງຄົນ ກໍມີແຕ່ຊິແຈ້ງບອກແນວນີ້. ແຕ່ວ່າບໍ່ຮຽງກະພະຍາຍາມ ເອົາເວລາວ່າງນັ້ນ ຊິເຂົ້າປ່າມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພື່ອທີ່ຫາຍຄິດຮອດຄິດເຖິງນະ. ແລ້ວກະແລ້ວງານ ບ່າວຮຽງກະຊິກັບມາລຸຍປ່າ ຫາຢູ່ຫາກິນຄືເກົ່າ, ແຕ່ວ່າຊ່ວງນີ້ກະຂໍເວລາເຄຍວຽກເຄຍງານ ເລື່ອງງານດອງກ່ອນພີ່ນ້ອງເອີຍ, ເພາະວ່າທຸກຄົນກະຕ້ອງມີມື້ນີ້ນະ. ເອົາ ສຳລັບ EP ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ຫາຢູ່ຫາກິນກະບໍ່ທັນໄດ້ໄປປານໃດ, ມີແຕ່ຫາເກັບຈັບຂຽດພໍໄດ້ແກງແລງ. ສຳລັບ EP ນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນຂໍຂອບໃຈພໍ່ແມ່ພີ່ນ້ອງໝົດທຸກຄົນ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງ ແລະ ທີມງານ. ຖ້າໄປຕິດຕາມໃນ EP ໜ້າພີ່ນ້ອງເອີຍ. ຂອບໃຈ. ບາຍ.